ພໍ່ແມ່ພີ່ນ້ອງປວງຊົນລາວໃນທົ່ວປະເທດທີ່ນັບຖື ແລະ ຮັກແພງ, ປີ 2024 ແມ່ນມີຄວາມໝາຍສຳຄັນສຳລັບ ສປປ ລາວ, ເປັນປີທ່ອງທ່ຽວລາວ ແລະ ເປັນປີທີ່ ສປປ ລາວ ເປັນປະທານອາຊຽນ. ນັບແຕ່ ສປປ ລາວ ໄດ້ເຂົ້າເປັນສະມາຊິກອາຊຽນໃນວັນທີ 23 ກໍລະກົດ 1997 ເປັນຕົ້ນມາ, ສປປ ລາວ ໄດ້ປະກອບສ່ວນເຂົ້າໃນວຽກງານອາຊຽນຢ່າງຫ້າວຫັນ ແລະ ໄດ້ເປັນປະທານອາຊຽນສາມຄັ້ງ ຄື ຄັ້ງທີໜຶ່ງ ໃນປີ 2004-2005, ຄັ້ງທີສອງ ໃນປີ 2016 ແລະ ຄັ້ງທີສາມ ໃນປີ 2024 ໂດຍເລີ່ມແຕ່ວັນທີ 1 ມັງກອນ ຫາວັນທີ 31 ທັນວາ 2024. ການເຂົ້າເປັນສະມາຊິກອາຊຽນ ແລະ ການເຄື່ອນໄຫວວຽກງານອາຊຽນ ກໍຄືການເປັນປະທານອາຊຽນຂອງ ສປປ ລາວ ໄດ້ປະກອບສ່ວນອັນສຳຄັນເຂົ້າໃນການຍົກສູງຖານະບົດບາດຂອງ ສປປ ລາວ ໃຫ້ສູງເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ ແລະ ເປັນການໂຄສະນາເຜີຍແຜ່ຮີດຄອງປະເພນີອັນດີງາມຂອງຊາດລາວໃຫ້ຕ່າງປະເທດໄດ້ຮັບຮູ້. ພ້ອມທັງເປັນການດຶງດູດການສະໜັບສະໜູນ ແລະ ການຮ່ວມມື ກໍຄືການຄ້າ, ການລົງທຶນ, ການທ່ອງທ່ຽວ, ການພັດທະນາຊັບພະຍາກອນມະນຸດ ຈາກບັນດາປະເທດອາຊຽນ ແລະ ບັນດາຄູ່ຮ່ວມມືພາຍນອກຂອງອາຊຽນ ເພື່ອມາສົມທົບກັບທ່າແຮງພາຍໃນ ໃນການຈັດຕັ້ງປະຕິບັດພາລະກິດປົກປັກຮັກສາ ແລະ ສ້າງສາພັດທະນາ ສປປ ລາວ. ການເປັນປະທານອາຊຽນຂອງ ສປປ ລາວ ໃນປີ 2024 ໄດ້ດຳເນີນພາຍໃຕ້ຄຳຂວັນ ເພີ່ມທະວີການເຊື່ອມຈອດ ແລະ ຄວາມເຂັ້ມແຂງຂອງອາຊຽນ. ຄຳຂວັນດັ່ງກ່າວແມ່ນສອດຄ່ອງກັບນະໂຍບາຍ ແລະ ເປົ້າໝາຍຂອງ ສປປ ລາວ ໃນການຫັນປະເທດຈາກປະເທດບໍ່ມີຊາຍແດນຕິດກັບທະເລ ໃຫ້ເປັນສູນກາງຂອງການເຊື່ອມໂຍງ ແລະ ເຊື່ອມຈອດຂອງພາກພື້ນ. ທັງສອດຄ່ອງກັບເປົ້າໝາຍລວມຂອງອາຊຽນ ໃນການສ້າງອາຊຽນໃຫ້ເປັນພາກພື້ນທີ່ມີການເຊື່ອມໂຍງ, ເຊື່ອມຈອດ ແລະ ມີຄວາມເຂັ້ມແຂງ ເພື່ອສາມາດຮັບມືກັບສິ່ງທ້າທາຍຕ່າງໆໄດ້ຢ່າງມີປະສິດທິພາບ ແລະ ທັນການ ໃນທ່າມກາງສະພາບການພາກພື້ນ ແລະ ຂອງໂລກທີ່ພວມຜັນແປຢ່າງໄວວາ ແລະ ສະຫຼັບຊັບຊ້ອນ. ການເປັນປະທານອາຊຽນຂອງ ສປປ ລາວ ໃນໄລຍະ 8 ເດືອນທີ່ຜ່ານມາ ໄດ້ຮັບຜົນສຳເລັດເປັນກ້າວໆມາ. ບັນດາກະຊວງ, ຂະແໜງການຂອງ ສປປ ລາວ ພາຍໃຕ້ສາມເສົາຄ້ຳຂອງສະມາຄົມອາຊຽນ ໄດ້ສຳເລັດການເປັນເຈົ້າພາບ ແລະ ເປັນປະທານກອງປະຊຸມອາຊຽນໃນລະດັບຕ່າງໆ ພາຍໃຕ້ຄວາມຮັບຜິດຊອບຂອງຕົນຢ່າງມີຜົນສຳເລັດ, ລວມທັງກອງປະຊຸມລັດຖະມົນຕີຕ່າງປະເທດອາຊຽນຄັ້ງທີ 57 ແລະ ບັນດາກອງປະຊຸມລັດຖະມົນຕີຕ່າງປະເທດທີ່ກ່ຽວຂ້ອງ, ເຊິ່ງໄດ້ຈັດຂຶ້ນໃນວັນທີ 24 ເຖິງ 27 ກໍລະກົດ 2024 ທີ່ນະຄອນຫຼວງວຽງຈັນ. ຜົນສຳເລັດດັ່ງກ່າວແມ່ນໝາກຜົນລວມຂອງບັນດາກະຊວງ, ຂະແໜງການ ແລະ ການປະກອບສ່ວນຂອງທຸກພາກສ່ວນ, ລວມທັງພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າ, ພະນັກງານ, ທະຫານ, ຕຳຫຼວດ ແລະ ພາກທຸລະກິດ. ຂ້າພະເຈົ້າຂໍຖືໂອກາດນີ້ສະແດງຄວາມຊົມເຊີຍຢ່າງຈິງໃຈຕໍ່ທຸກພາກສ່ວນທີ່ໄດ້ປະກອບສ່ວນຜົນສຳເລັດດັ່ງກ່າວໃນໄລຍະຜ່ານມາ ແລະ ພວກເຮົາຈະສືບຕໍ່ເປັນເຈົ້າພາບ ແລະ ເປັນປະທານອາຊຽນ ໃນກອງປະຊຸມຕ່າງໆຂອງອາຊຽນ ແຕ່ນີ້ຫາທ້າຍປີ 2024 ໃຫ້ສຳເລັດຜົນຕາມຄາດໝາຍ. ບັນດາທ່ານພໍ່ແມ່ພີ່ນ້ອງທີ່ຮັກແພງ, ສິ່ງສຳຄັນທີ່ສຸດ ສປປ ລາວຂອງເຮົາຈະໄດ້ເປັນເຈົ້າພາບ ແລະ ເປັນປະທານກອງປະຊຸມສຸດຍອດອາຊຽນຄັ້ງທີ 44 ແລະ 45 ແລະ ບັນດາກອງປະຊຸມສຸດຍອດທີ່ກ່ຽວຂ້ອງ ໃນລະຫວ່າງວັນທີ 8 ເຖິງ 11 ຕຸລາ 2024 ທີ່ນະຄອນຫຼວງວຽງຈັນ. ເຊິ່ງຈະໄດ້ມີບັນດາປະມຸກລັດ ຫຼື ຫົວໜ້າລັດຖະບານຈາກບັນດາປະເທດສະມາຊິກອາຊຽນ ແລະ ຄູ່ຮ່ວມມືພາຍນອກຂອງອາຊຽນ ລວມທັງໝົດ 20 ກວ່າປະເທດ ແລະ ຫົວໜ້າອົງການຈັດຕັ້ງພາກພື້ນ ແລະ ສາກົນເຂົ້າຮ່ວມ. ຂ້າພະເຈົ້າຕາງໜ້າໃຫ້ສູນກາງພັກລັດຖະບານ ແລະ ປວງຊົນລາວທັງຊາດ ຂໍຖືໂອກາດນີ້ເຊີນຊວນພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນລາວບັນດາເຜົ່າໃນທົ່ວປະເທດ ໃຫ້ການສະໜັບສະໜູນ ແລະ ພ້ອມໃຈກັນເປັນເຈົ້າພາບທີ່ດີ ດ້ວຍການປະກອບສ່ວນຕາມພາລະບົດບາດ ແລະ ຄວາມຮັບຜິດຊອບຂອງຕົນ, ໂດຍສະເພາະການເອົາໃຈໃສ່ເຮັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຢ່າງແຂງແຮງ, ອະນາໄມປະດັບປະດາໃຫ້ມີຄວາມເປັນລະບຽບຮຽບຮ້ອຍ ແລະ ສະອາດຈົບງາມ, ຮັກສາວັດທະນະທຳອັນດີງາມຂອງຊາດ, ນ້ຳໃຈເອື້ອເຟື້ອເຜື່ອແຜ່ ຕ້ອນຮັບຜູ້ແທນກອງປະຊຸມ ເພື່ອສ້າງຄວາມພ້ອມໃນທຸກດ້ານສຳລັບການເປັນປະທານ ແລະ ເປັນເຈົ້າພາບກອງປະຊຸມສຸດຍອດອາຊຽນໃນຄັ້ງນີ້ ໃຫ້ໄດ້ຮັບຜົນສຳເລັດຕາມຄາດໝາຍ. ຂ້າພະເຈົ້າເຊື່ອໝັ້ນວ່າ ດ້ວຍຄວາມປຸ້ມລຸມສາມັກຄີຂອງພວກເຮົາ ຈະເຮັດໃຫ້ການເປັນເຈົ້າພາບ ແລະ ເປັນປະທານກອງປະຊຸມສຸດຍອດອາຊຽນຄັ້ງທີ 44, 45 ແລະ ບັນດາກອງປະຊຸມສຸດຍອດທີ່ກ່ຽວຂ້ອງ ໄດ້ຈັດຂຶ້ນໃນລະຫວ່າງວັນທີ 8 ເຖິງ 11 ຕຸລາ 2024 ນີ້ ຈະໄດ້ຮັບຜົນສຳເລັດຢ່າງຈົບງາມ. ພວກເຮົາມາພ້ອມກັນເປັນເຈົ້າພາບທີ່ດີ ເພື່ອຜົນສຳເລັດຂອງການເປັນປະທານອາຊຽນ ແລະ ປີທ່ອງທ່ຽວລາວໃນປີ 2024 ນີ້.